ວັດທ່າຊ້າງຢູ່ໃສ? ໃຜບໍ່ເຄີຍໄປ ມາເບິ່ງເລີຍ ຂ້ອຍຊິພາໄປ. Let's go! ຂ້ອຍເລີ່ມຕົ້ນການເດີນທາງຈາກບ້ານນາພອກໄປທາງກະເສດສາດ. ນີ້ແຫຼະກະເສດສາດ ຫຼືວ່າກະເສດນາບົງ. ຖ້າໃຜຍັງບໍ່ຮູ້ ແມ່ນໃຫ້ພວກເຈົ້າຂີ່ໄປທາງລາຟໍເຣດ ຫຼືຖ້າພວກເຈົ້າມາແຕ່ຕົວເມືອງ ແມ່ນມາທາງເສັ້ນທາງເລກ 13 ໃຕ້ ຈົນຮອດຫຼັກ 24 ແຖວສຸສານນັກຮົບ ແລ້ວເຂົ້າຮ່ອມຂ້າງສຸສານນັກຮົບມາເລີຍ ຫຼືວ່າພວກເຈົ້າໄປທາງຫຼັກ 39 ຫຼັກ 40 ກໍໄດ້. ແລະຂ້ອຍກໍມາຮອດລາຟໍເຣດ ຖ່າຍໃຫ້ເບິ່ງຊື່ໆເນາະ ແຕ່ບໍ່ເຄີຍເຂົ້າໄປຈັກເທື່ອ. ຂີ່ມາເລື້ອຍໆ ເຮົາກໍມາເຈີຂົວ. ຫຼັງຈາກທີ່ຂີ່ຜ່ານຂົວມາແລ້ວ ເຮົາກໍຂີ່ໄປເລື້ອຍໆ ໄດ້ຜ່ານຫຼາຍໆບ້ານ ຈົນມາຮອດແຍກໂຕນີ້. ລ້ຽວຂວາແມ່ນອອກໄປຫຼັກ 39 ຫຼັກ 40 ທີ່ຂ້ອຍໄດ້ເວົ້າຕອນຕົ້ນຄລິບ. ຄັນໃຜມັກສະບາຍມາທາງນີ້ກໍໄດ້ ແຕ່ຂ້ອຍມາທາງນີ້ແຫຼະຄັກລະ. ເມື່ອມາຮອດຈຸດນີ້ກໍຈະເຫັນເປັນທາງຢາງ ຂີ່ສະບາຍໜ້ອຍໜຶ່ງ ຂີ່ສະບາຍຈົນຂ້ອຍຂີ່ກາຍຮ່ອມ ແຕ່ກໍບໍ່ເປັນຫຍັງ ເພາະດ້ານໜ້າເຮົາມີຂົວນ້ຳງື່ມ. ດຽວເຮົາໄປເບິ່ງ ແລ້ວຈຶ່ງໄປວັດເນາະ. ບອກເລີຍບັນຍາກາດໂຄດດີ. ແລະເຮົາກໍກັບມາສູ່ເສັ້ນທາງທີ່ຈະໄປວັດແລ້ວ ແລະນີ້ກໍຄືທາງເຂົ້າວັດບ້ານທ່າຊ້າງ ທີ່ຂ້ອຍໄດ້ຂີ່ກາຍໄປກີ້ນີ້ ແລະເຮົາກໍໄປຕໍ່ກັນເລີຍ. ຂີ່ມາເຮົາກໍເຈີທາງຢາງອີກແລ້ວ. ດ້ານສອງຂ້າງທາງເຫັນເພິ່ນລ້ອມຮົ້ວງາມຫຼາຍ, ແຕ່ກ່ອນໜ້າຈະແມ່ນບ່ອນທ່ອງທ່ຽວ. ຫຼັງຈາກທີ່ເຮົາເວົ້າຈົບ ເຮົາກໍມາເຫັນ ນັ້ນກໍຄືໂຕແກະ, ແກະແທ້ໆນີ້ແຫຼະ, ຄືຈະແມ່ນເຫຼືອແຕ່ແກະແລ້ວຕອນນີ້. ແລະດ້ານຊ້າຍມື ເໝືອນວ່າຈະເຫັນບ່ອນທີ່ເພິ່ນເຄີຍເຮັດເປັນສະຖານທີ່ທ່ອງທ່ຽວໃຫ້ຄົນມາຕັ້ງແຄ້ມ ແລະດ້ານຟາກຂວາ ໜ້າຈະເປັນບ່ອນທີ່ເພິ່ນເຄີຍລ້ຽງງົວນົມນັ້ນເອງ. ຂີ່ມາເລື້ອຍໆ ຈະມີແຍກໃຫ້ເຈົ້າລ້ຽວຊ້າຍເດີ້ ແລ້ວໃຫ້ເຈົ້າຂີ່ໄປຊື່ໆ. ບັນຍາກາດໂຄດດີ, ມື້ນີ້ບໍ່ຮ້ອນເລີຍ, ຄົນໄປກໍອາລົມດີ. ຖ້າເຈົ້າບໍ່ເຊື່ອໄປເບິ່ງ. ຫຼັງຈາກທີ່ເຈົ້າຂີ່ລົດມາເລື້ອຍໆ ເຈົ້າກໍຈະແນມເຫັນສຽນພະ ຫຼື ຮູບອົງພະທີ່ໂຄດໃຫຍ່ ຕັ້ງເປັນສະຫງ່າ, ແນມເຫັນແລ້ວຢາກໄປກາບໄຫວ້. ມາຮອດຈຸດໆນີ້ຖືວ່າເຈົ້າໄດ້ມາຮອດແລ້ວ. ດຽວເຮົາເຂົ້າໄປໃນວັດກັນເລີຍ. ຄິດໃນໃຈທີ່ພວກຂ້ານ້ອຍໄດ້ມາ ຂໍເຂົ້າໄປຊົມ ໄປກາບໄຫວ້ແດ່ເດີ້ ສາທຸ. ມາຮອດແລ້ວເດີ້ ວັດພະໃຫຍ່ ວັດທ່າຊ້າງ. ແລະຂ້ອຍກໍໄດ້ເຂົ້າໄປດ້ານໃນທີ່ຢູ່ດ້ານກ້ອງຂອງຮູບປັ້ນພະໃຫຍ່ ແລະນີ້ກໍເປັນບັນຍາກາດດ້ານໃນ ຖືວ່າມີຄວາມສວຍງາມຫຼາຍ. ຫຼັງຈາກນັ້ນເຮົາກໍໄດ້ອອກມາດ້ານນອກ ແລະຍ່າງອ້ອມໄປດ້ານຂ້າງ ເພື່ອໄປເບິ່ງປາສາດຄຳ. ແລະນີ້ກໍແມ່ນວັດຄຳ ຫຼືວ່າປາສາດຄຳ. ເຂົ້າໄປດ້ານໃນກັນເລີຍ. ໜ້າເສຍດາຍທີ່ມື້ນີ້ເພິ່ນບໍ່ໄດ້ເປີດໄຟ, ບໍ່ຊັ້ນຈະໄດ້ເຫັນຄວາມງາມຫຼາຍກວ່ານີ້. ປານສະຫວັນພຸ້ນແລ້ວ. ແລະຕອນນີ້ຂ້ອຍກໍໄດ້ອອກມາດ້ານນອກແລ້ວ. ບອກເລີຍວ່າພະໂຄດໃຫຍ່ ໂຄດງາມ. ແລະກໍຮອດເວລາທີ່ຂ້ອຍຈະໄດ້ກັບແລ້ວ. ຮູ້ສຶກດີໃຈຫຼາຍທີ່ໄດ້ມາ. ຖ້າມີໂອກາດຂ້ອຍຈະມາອີກ. ກ່ອນຈະກັບບ້ານ, ຂ້ອຍກໍໄດ້ມາທີ່ຂົວນາບົງ ແລະ ບ້ານທ່າກົກໄຮອີກຄັ້ງໜຶ່ງກ່ອນກັບ ເພື່ອເບິ່ງນ້ຳງື່ມງາມໆ. ແຕ່ໃນຕອນທີ່ຂ້ອຍໂຄ້ງກັບນັ້ນ, ເບິ່ງຈາກສະພາບທ້ອງຟ້າ ບໍ່ໜ້າລອດ ປຽກແນ່ນອນ. ຫຼັງຈາກທີ່ເຮົາໄດ້ສູ້ກັບຝົນ ແລະ ຂີ່ມາໄກເຕີບ, ຝົນກໍຢຸດຕົກ. ເບິ່ງຈາກສະພາບຫົນທາງ ມີແຕ່ນ້ຳ ເປັນຕາມື່ນລົ້ມ, ແຕ່ຂ້ອຍກໍຕ້ອງໄດ້ຂີ່ຄ່ອຍໆເມືອ. ແລະ ເມື່ອມາຮອດຂົວທາງກັບບ້ານ ເກີດມີຄວາມທ້າທາຍ ຢາກຂີ່ລົງມາດ້ານກ້ອງຂົວ ກໍເລີຍຂີ່ລົງມາ. ແຕ່ເບິ່ງກໍຄືຊິບໍ່ໄຫວ ເພາະທາງມັນເປື້ອນ ແລ້ວກໍມັນສູງຊັນ. ແຕ່ຂ້ອຍກໍລອດມາໄດ້ ແລະ ກໍຂີ່ລ້ຽວຊ້າຍເພື່ອຈະກັບບ້ານ. ເອົາເປັນວ່າຈົບກັນສ່ຳນີ້. ໄປກ່ອນເດີ້. ບາຍບາຍ.